ສຸດຍອດຫວາ? ເປີດແຕ່ 9 ໂມງຮອດ 5 ໂມງແລງ. 5 ໂມງແລງ ແລ້ວເປີດຕັ້ງແຕ່ມື້ນີ້ໄປຈົນຮອດມື້ໃດກໍ? ດຽວນີ້ຕຳຟຣີນະທຸກຄົນ ແຕ່ຕ້ອງຕຳເອງໄດ໋. ສະບາຍດີທຸກຄົນ ຕອນນີ້ປ້າດາບດິນຢູ່ທີ່ບ້ານດວງບຸດດີເນາະ ຢູ່ທີ່ບ້ານດວງບຸດດີ ເພິ່ນຈະມີສວນມາມົວຟາມເນາະ ແລ້ວກໍສວນນີ້ຕອນນີ້ເພິ່ນເປີດເປັນບຸບເຟໝາກເງາະທຸກຄົນ ເນື່ອງຈາກວ່າຊ່ວງນີ້ໝາກເງາະກຳລັງສຸກເນາະ ເພິ່ນມີການເປີດສວນເປັນບຸບເຟໝາກເງາະ. ດຽວເຮົາຈະມາເບິ່ງກັນທຸກຄົນວ່າຈະເປັນຈັ່ງໃດ ຕື່ນເຕັ້ນແຮງ ເນື່ອງຈາກວ່າເປັນຄັ້ງທຳອິດຂອງປ້າດາບດິນຈະໄດ້ມາເລາະສວນໝາກເງາະ ແລ້ວກໍເຮົາຈະໄດ້ໄປເດັດກິນໝາກເງາະປະມານຫັ້ນແຫຼະທຸກຄົນ. ດຽວເຮົາມາເບິ່ງນີ້ ຍິນດີຕ້ອນຮັບເຂົ້າສູ່ມາມົວຟາມເນາະ ຄ່າເຂົ້າຊົມສວນ ອໍ ມີຄ່າເຂົ້າຊົມສວນ ຜູ້ໃຫຍ່ 110,000 ເດັກນ້ອຍ 100,000 ຂຶ້ນໄປບໍ່ ປະມານຫັ້ນ 80,000 ນະທຸກຄົນ. ແລ້ວກໍມີຂໍ້ຫ້າມລະບຽບຂອງເພິ່ນນຳຢູ່ນີ້ນະ ນີ້ ຄວາມຮ່ວມມືທຸກທ່ານ ຊ່ວຍຮັກສາຄວາມສະອາດຊ່ວຍກັນ ກະລຸນາ ລູກຄ້າປິດໝາກເງາະ ແມ່ນໄດ້ປິດໄດ້ຕາມຄວາມສາມາດທີ່ທ່ານກິນໝົດ ບໍ່ໃຫ້ເຫຼືອ ຖ້າຫາກເຫຼືອແມ່ນບໍ່ສາມາດນຳກັບບ້ານໄດ້ນະ ອໍ ຈະຖືກປັບໃໝ 100,000 ກີບ ໂລລະ 100,000 ກີບນະ ຖ້າກິນບໍ່ໝົດຫັ້ນນະ ນະ ຫ້າມປີນຕົ້ນໝາກໄມ້ທຸກຊະນິດໃນສວນ ຫ້າມນຳອາຫານ ແລະ ເຄື່ອງດື່ມເຂົ້າເຂດສວນ ຫ້າມທຳລາຍຂອງປູກ ຕຶດໆໆນະ. ອໍ ທຸກຄົນ ກໍຄືເປັນບຸບເຟ ແຕ່ວ່າເຮົາຕ້ອງກິນໃຫ້ໝົດໄດ໋ນະ. ອັນນີ້ກຳລັງຈະມາຊື້ປີ້ເຂົ້ານະທຸກຄົນ. ຄົນມາຫຼາຍແຮງຕອນນີ້ ມື້ນີ້ເປັນມື້ທຳອິດທີ່ເພິ່ນເປີດຫັ້ນນະ ໄດ້ຕໍ່ຄິວກັນ ຄິວຍາວເລີຍຕອນນີ້ນະທຸກຄົນ ນີ້ ຕໍ່ຄິວ ຄັນເດັກນ້ອຍບໍ່ເກີນນີ້ຟຣີ ຄັນວ່າບໍ່ເກີນນີ້ແມ່ນຟຣີຫວາ? ໂອ້ ເກີນ ເຈົ້າເກີນ ໄດ້ເສຍ 80,000 ແລ້ວ ເກີນ ໂອ້ ໄດ້ເສຍ 80,000 ແລ້ວເຈົ້າ. ໂອ້ ໄດ້ກິນຟຣີນີ້ ກິນໄດ້ຫຼາຍເດີ. ໃຫ້ລ້າງມືເນາະ. ຂອບໃຈ ນີ້ທຸກຄົນ ເຮົາໄດ້ປີ້ແລ້ວເບິ່ງ ຂໍປີ້ແດ່ ອໍ ສອງຄົນ ອໍ ປີ້ກໍຈະ ອັນນີ້ທຸກຄົນ ເຮົາຊື້ສອງຄົນນຳກັນນະທຸກຄົນ 110,000 ກໍເປັນ 220,000 ກີບນະ ໂອເຄ. ໂອເຄ ຫຼັງຈາກທີ່ເຮົາຊື້ປີ້ແລ້ວ ດຽວເຮົາຈະເຂົ້າມາເນາະ ຢູ່ໃນນີ້ເຂົາເຈົ້າຈະມີອາຫານການກິນໃຫ້ບໍລິການ ມີຕູບໃຫ້ນັ່ງຢູ່ດ້ານໃນນີ້ນຳທຸກຄົນ ມີສົ້ມຕຳຟຣີເນາະ ແລ້ວກໍອາຫານອື່ນໆອາດຈະຕ້ອງໄດ້ຊື້ ແລ້ວກໍມີໝາກສີດາກໍຟຣີເຊັ່ນດຽວກັນ ແລ້ວກໍຫຼັກໆກໍຄືໝາກເງາະນີ້ ເພິ່ນກໍຈະເກັບແບບນີ້ ກໍຄືເກັບໄດ້ເທົ່າທີ່ເຮົາຈະກິນໄດ້ເນາະ. ດຽວເຮົາມາເບິ່ງບັນຍາກາດໃນສວນກັນ ຟ້າວມາເດີ ມື້ນີ້ເປີດເປັນມື້ທຳອິດ ເທົ່າທີ່ຮູ້ມານະ ເປີດເປັນມື້ທຳອິດເນາະ. ນີ້ຕົ້ນໝາກເງາະກໍຈະປະມານນີ້ ເຂົາເຈົ້າກໍຈະເອົາສາດມາປູກ້ອງຕົ້ນໝາກເງາະແບບນີ້ ແລ້ວກໍເດັດກິນເລີຍ ນີ້ ນີ້ ໂອ້ ສຸດຍອດ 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 ນີ້ບັກຫຼາຍໆ ບັກດົກໆ ນີ້. ສະບາຍດີ ຂະໜາດເພິ່ນບອກວ່າປີນີ້ຫັ້ນບໍ່ດົກປານໃດເດ້ ແຕ່ກໍມີຫຼາຍໄດ໋ນີ້. ນີ້ ຜູ້ໃດເອົາສາດມາກໍມາປູໄດ້ ຜູ້ໃດບໍ່ມີສາດກໍສາມາດໄປຢືມນຳເພິ່ນວ່າຊັ້ນ ຟຣີວ່າຊັ້ນ ສາດກໍຟຣີນະ ເອົາມາປູໄດ້ທຸກຄົນ. ຄົນຫຼາຍ ຄົນຫຼາຍນີ້ ໂອ້ ດົກຫຼາຍ ດົກຫຼາຍ. ກໍຄືເພິ່ນເປີດຈົນຕອນເຊົ້າຈັກໂມງວະ ຈົນໄປຮອດຕອນແລງ 5 ໂມງທຸກຄົນ ຢູ່ຈົນສວນປິດໄດ້ເນາະທຸກຄົນ ບໍ່ມີຈັບເວລາເນາະທຸກຄົນ ນີ້ ກິນໄດ້ເລີຍ. ນີ້ໝາກສີດາ ໝາກສີດາກໍກິນໄດ້ເພິ່ນບອກນະ ກິນໄດ້ຟຣີເຊັ່ນດຽວກັນ ກໍຄືລວມຢູ່ໃນອັນບຸບເຟໝາກເງາະນີ້ແຫຼະນະ. ນີ້ ອັນນີ້ກໍເປັນໝາກສີດາ ແຕ່ບໍ່ຮູ້ວ່າສຸກແລ້ວບໍ່ ໜ້າຈະຍັງອ່ອນຢູ່ບໍ່ ຫຼືຈັ່ງໃດ. ໂອ້ ທຸກຄົນ ຄົນຫຼາຍ ຄົນຫຼາຍ ແມ່ ຕົ້ນໃດດົກກໍຈະມີ ເພິ່ນເອົາສາດມາປູນັ່ງເນາະ. ອໍ ມີສາຍນ້ຳເຜິ້ງນຳບໍ່ ຫຼືວ່າສາຍດຽວ? ໂອ້ ຕົ້ນນີ້ກໍເປັນບັກຫຼາຍ ນີ້ ໂອ້ແມ່ ແຕ່ແຮ່ງຊິກິນ ຢູ່ໝົດມື້ເນາະ ຢູ່ໃຫ້ຄຸ້ມ ຢູ່ໃຫ້ຄຸ້ມ. ນີ້ ອໍ ເຂົາເຈົ້າປູກປະສົມກັນ ມີໝາກສີດານຳ ນີ້ ຄົນຫຼາຍ ຄົນຫຼາຍ ຍັງມີຄົນ. ມັນຫາກໍເລີ່ມສຸກນະທຸກຄົນ ບໍ່ແນ່ໃຈວ່າເພິ່ນຊິເປີດໄປຮອດມື້ໃດເນາະ. ອັນນີ້ປ້າດາບດິນຍັງບໍ່ທັນມີຂໍ້ມູນເທື່ອ ດຽວຈະສອບຖາມຂໍ້ມູນເພີ່ມນະ ດຽວຈະໃຫ້ຂໍ້ມູນເພີ່ມເຕີມເດີເນາະ ໃນທ້າຍໆຄລິບ ຫຼືກາງໆຄລິບວິດີໂອເນາະ. ຕອນນີ້ເຮົາກໍມາເລາະເບິ່ງກ່ອນ. ປີນີ້ເພິ່ນບອກວ່າບໍ່ດົກປານໃດ ປີນີ້ມີບາງຕົ້ນທີ່ດົກ ບາງຕົ້ນກໍບໍ່ໄດ້ດົກປານໃດ ທຸກຄົນ. ໝາກເງາະ ສົດໆແບບນີ້ນະ ສາມາດເອົາສາດມາປູໄດ້ນີ້. ມາເປັນຄອບຄົວກໍຈະມ່ວນເນາະ ເຂົາເຈົ້າມາເປັນຄອບຄົວກໍຈະມ່ວນມັນກັນ. ນີ້ ປິດກິນໄດ້ເລີຍນີ້ ປິດກິນໄດ້ເລີຍ ປິດກິນໄດ້ເລີຍ. ມີໝາກພຸກນຳ ແຕ່ບໍ່ແນ່ໃຈວ່າເປັນກິນແລ້ວບໍ່. ໝາກກ້ຽງໃຫຍ່ເນາະ ວຽງຈັນເຮົາເອີ້ນ ແຕ່ວ່າທາງປາດາວດິນຈະເອີ້ນວ່າໝາກພຸກ ໝາກປຸກ ໝາກພຸກ. ເທົ່າທີ່ປາດາວດິນສອບຖາມຄົນທີ່ເພິ່ນເກັບປີ້ຂາເຂົ້າມານີ້ ກໍຄືໝາກສີດາເນາະ ທີ່ຟຣີຫັ້ນນະ ໝາກສີດາ ມີໝາກສີດາ ແລ້ວກໍມີສົ້ມຕຳ. ອັນນີ້ ໂອ້ ເພິ່ນບໍ່ຫໍ່ ຕົວນີ້ສຸກຈົນອັນນັ້ນລະ ຈົນເລະລະ. ໂອ້ ໝາກສີດາສຸກແລ້ວເດີທຸກຄົນນີ້ ກິນໄດ້ຄືກັນເນາະ ໝາກສີດານະ. ອາດຈະຕ້ອງໄດ້ເອົາມີດມາປອກບໍ່ ຫຼືຈັ່ງໃດ. ໝາກສີດາເຂົາເປັນດົກແຮງເດ້ທຸກຄົນ. ກິ່ງຈົນຫັກ ໝາກສີດາກິ່ງຈົນຫັກ ກິ່ງຫັກເລີຍ. ໂອ້ ແດງໆແລ້ວນີ້ ວ້າ ທຸກຄົນ ກຳລັງສຸກ ກຳລັງສຸກ. ຊ່ຳໆແບບນີ້ເລີຍ. ຄືໝາກເງາະທີ່ເຮົາສາມາດແບບປິດກິນໄດ້ເລີຍເນາະ ນີ້ທຸກຄົນ ຊ່ຳໆແບບນີ້ເລີຍ. ມັນຈະມີບາງຕົ້ນທີ່ເປັນຫຼາຍຢູ່ເດ້ ບາງຕົ້ນກໍບໍ່ໄດ້ຫຼາຍປານໃດ. ປີນີ້ເພິ່ນບອກວ່າມັນບໍ່ໄດ້ດົກຫຼາຍປານໃດ. ແບບນີ້ເຮົາກໍສາມາດປິດກິນໄດ້ເລີຍ. ຫວານ ຫວານໆແບບນີ້ເລີຍ ຫວານ ຫວານ. ເພິ່ນກໍຊິປິດເອົາ ປິດເອົາ ແລ້ວກໍໄປນັ່ງກິນ. ຫວານແຮງຂະໜາດນີ້ນະ. ຫວານແຮງ ໄປນັ່ງກິນແບບນີ້. ເອົາກິນຟຣີໄດ້ແມ່ນບໍ່? ໄດ້ ເຂົ້າມາໄດ້ເດ້. ນີ້ ເກັບໄດ້ ຕ້ອງເອົາມີດມາປອກບໍ່? ໝາກສີດາກໍສຸກແລ້ວເດ້. ອັນນີ້ບໍ່ໄດ້ ກໍບໍ່ກ້າ. ເບິ່ງນີ້ ດົກດີ ດົກດີ. ຖ້າຟິວຈະກິນເບິດ ມັນກໍດົກ ພໍແລ້ວພໍ ເອົາມາ ເອົາມາ ກິນບໍ່ເບິດ. ທຸກຄົນ ອັນນີ້ຄາຕົ້ນເລີຍເນາະ ຄາຕົ້ນໄດ້ ຄາປາກໄດ້. ຍັງມີສ່ວນອື່ນໆທີ່ເຮົາຈະພາໄປ ບໍ່ວ່າຈະເປັນ ມັນມີສ່ວນທີ່ເປັນອາຫານນຳແມ່ນບໍ່? ມີສ່ວນທີ່ເປັນອາຫານນຳ ແລ້ວກໍໝາກເງາະກໍໜ້າຈະມີສ່ວນອື່ນນຳເນາະ. ແລ້ວກໍດຽວເຮົາໄປເບິ່ງນຳກັນ ໄປ. ໂຊນນີ້ຕົ້ນໝາກເງາະມັນຈະເຕ້ຍເນາະ ຈະເຕ້ຍ ຄົນກໍສາມາດມານັ່ງມານອນ ຈະເຮັດຈັ່ງໃດກໍແລ້ວແຕ່ ເຮົາຕີລັງກາກິນກໍແລ້ວແຕ່ເນາະທຸກຄົນ. ກໍກິນໃຫ້ສົມໃຈເລີຍ ຈົນຮອດ 5 ໂມງແລງພຸ້ນແຫຼະນະ ເພິ່ນຈະປິດສວນ ກໍກິນໄດ້ເລີຍເນາະ. ແລ້ວກໍໂຊນທາງພຸ້ນຈະມີຕູບ ມີອາຫານນຳເນາະ ກໍສາມາດສັ່ງອາຫານ ສົ້ມຕຳກໍສາມາດໄປເອົາມານັ່ງກິນໄດ້ ທີ່ເຫັນເຂົາເຈົ້າໄປເອົາສົ້ມຕຳມານັ່ງກິນ ເພາະວ່າສົ້ມຕຳກໍຟຣີເດ້ ກໍຟຣີ ໝາກສີດາກໍຟຣີ ກໍຄຸ້ມໄດ໋ທຸກຄົນ. ນີ້ເພິ່ນກໍມານອນກິນນັ່ງກິນແບບນີ້. ດຽວເຮົາຈະພາໄປເບິ່ງ ໂຊນທາງພຸ້ນກໍມີໝາກເງາະເຊັ່ນດຽວກັນ ແຕ່ວ່າຕົ້ນສູງວ່າຊັ້ນ. ດຽວເຮົາລອງໄປເບິ່ງນຳກັນ. ອ້າວ ມີຄົນມາຫຼາຍແຮງນະ ມື້ນີ້ມື້ທຳອິດນະ ຄົນມາຫຼາຍຫຼາຍ. ບັນຍາກາດຈຸດນີ້ທຸກຄົນ ຢູ່ແຖວທາງໃນພຸ້ນ ເຂົາເຈົ້າ ມັນຕົ້ນສູງນະ ເຂົາເຈົ້າກໍຈະປິດມາວາງຫັ້ນ ເຮົາສາມາດໄປຫຍິບມາກິນ ໄປຈັບມາກິນໄດ້ເລີຍເນາະທຸກຄົນ. ມີຕູບຢູ່ນີ້ ມານັ່ງຈັບຈອງໄດ້ທຸກຄົນ. ນີ້ ແລ້ວຕອນນີ້ເພິ່ນປິດມາໄວ້ ເພິ່ນປິດມາໄວ້ ສາມາດມາຈັບໄປກິນເລີຍ ຫຼືວ່າອາດຈະຊື້ກັບບ້ານໄດ້ບໍ່ ອັນນີ້ຕ້ອງລອງຖາມເພິ່ນ. ນີ້ເພິ່ນປິດມາໄວ້. ໂອ້ ແຕ່ແຮງກິນ ເພາະວ່າທາງພຸ້ນມັນຕົ້ນສູງນະ ເພິ່ນເອົາມາໄວ້. ຢູ່ນີ້ກໍຄືຕຳສົ້ມຕຳຟຣີ ໜ້າຈະຕຳເອງບໍ່? ອໍ ນີ້ເຮົາຕຳເອງໄດ້ແມ່ນບໍ່? ຕຳເອງເຫລອ? ອໍ ແລ້ວແຕ່ລົດຊາດຜູ້ໃດມັກເນາະ ກໍຄືຕຳເອົາເອງເລີຍເດີນີ້ ຄົກໃຫຍ່ໆແບບນີ້ເລີຍ. ໂອ້ ແປ້ງນົວໃສ່ຫຼາຍໆເດີ ຈຶ່ງແຊບ. ນີ້ ອັນນີ້ຕຳຟຣີເນາະທຸກຄົນ ແຕ່ຕ້ອງຕຳເອງໄດ໋. ຍົວໆເລີຍນີ້ ຜູ້ສາວເຕັມ ຜູ້ສາວມາຫຼາຍ ຜູ້ສາວມາຫຼາຍ ຜູ້ສາວມາຫຼາຍ. ໂອເຄ ອັນນີ້ກໍຈະມີຈຸດຊັ່ງນ້ຳໜັກ ຊື້ໝາກໄມ້ກັບບ້ານນີ້ ສາມາດຊື້ໝາກໄມ້ກັບບ້ານໄດ້ຢູ່ນີ້. ມີນ້ຳ ມີອີ່ຫຍັງຕ່າງໆນານາ ມີປີ້ງກອກປີ້ງໄກ່ໃຫ້ບໍລິການໄດ້ນະທຸກຄົນ. ປີ້ງກອກປີ້ງໄກ່ ແຊບໆເລີຍ. ເຈົ້າຂອງສວນເດີທຸກຄົນ ຫຼາຍຄົນອາດຈະເຄີຍເຫັນເພິ່ນຢູ່ທີ່ ຕະຫຼາດປອດສານພິດ ຕະຫຼາດປອດສານພິດຢູ່ທີ່ໄອເຕັກ ທຸກມື້ວັນເສົາເພິ່ນຈະໄປຂາຍຢູ່ພຸ້ນເນາະ. ເພິ່ນຈະໄປຂາຍ ຈະມີໝາກຫຸ່ງ ໝາກສີດາ ເຮົາມັກໄປຊື້ນຳເພິ່ນ. ເປີດຈັກໂມງເກາະ? ຢູ່ນີ້ບໍ່? ໂດຍ ນີ້ເປີດແຕ່ 9 ໂມງຮອດອັນ 5 ໂມງແລງ. 5 ໂມງແລງ ແລ້ວເປີດຕັ້ງແຕ່ມື້ນີ້ໄປຈົນຮອດມື້ໃດກໍ? ທີ່ຈິງຫັ້ນນະ ເຮົາຕອນແລກວ່າຊິເນັ້ນເປີດຕັ້ງແຕ່ຊ່ວງວັນເດັກເນາະ ແຕ່ວ່າໝາກໄມ້ເຮົາຍັງເປັນຫຼາຍລູກຄ້າ ປີກາຍນີ້ນະ ເຮົາເປີດແລ້ວ ແລ້ວລູກຄ້າຫັ້ນຍັງຢາກມາເລື້ອຍໆຢູ່ ກໍເລີຍວ່າເປີດທຸກໆວັນເສົາກັບວັນອາທິດ. ອໍ ເປີດແຕ່ເສົາອາທິດ. ໂດຍ. ຈົນກວ່າໝາກໄມ້ຈະໝົດ. ຈົນກວ່າໝາກໄມ້ຈະໝົດ ໂດຍ. ໂອເຄ ຂອບໃຈ ຂອບໃຈ ດຽວໃຫ້ເພິ່ນເຮັດວຽກເນາະ ບໍ່ຢາກລົບກວນເພິ່ນຫຼາຍ ຂອບໃຈເດີເນາະ. ກຳລັງວຸ້ນກັນນະ ດຽວເຮົາໄປເລາະເບິ່ງໃນສວນທາງພຸ້ນ ດຽວໄປເລາະເບິ່ງເດີ ມີຜູ້ແຊຜູ້ສາວມາຫຼາຍໆເລີຍ. ເພິ່ນຈະເປີດສະເພາະວັນເສົາອາທິດ ຈົນກວ່າໝາກໄມ້ຈະໝົດນະທຸກຄົນ. ເຈົ້າເຂົາໄປເດັດເອົາມາ ແລ້ວກໍມານັ່ງກິນແບບນີ້ເລີຍ ນັ່ງກິນແບບນີ້ເລີຍ. ທາງພຸ້ນ ເພິ່ນກໍຈັດໂຕະຈັດຕັ່ງໃຫ້ນັ່ງເປັນບ່ອນເປັນທີ່ໄດ້ນະທຸກຄົນ. ບັນຍາກາດ ດຽວຍ່າງເຂົ້າໄປເບິ່ງສວນຢູ່ທາງໃນພຸ້ນ. ຈຸດນີ້ກໍຈະເປັນສວນໝາກເງາະໝົດ ແຕ່ວ່າໂຊນນີ້ຍັງບໍ່ທັນສຸກເທື່ອນະທຸກຄົນ. ໂອ້ຍ ນັ້ນສະແດງວ່າເພິ່ນກໍຊິເປີດໄດ້ໄປດົນຢູ່ໄດ໋ ເພາະວ່າຍັງມີບາງສ່ວນທີ່ຍັງບໍ່ທັນສຸກເທື່ອ ບາງສ່ວນກໍເລີ່ມຈະສຸກແລ້ວຊີ້ນະ ກໍຈະເປີດໄປເລື້ອຍໆ. ແຖວນີ້ຫັ້ນກໍບໍ່ໄດ້ສູງໃດ໋ ບໍ່ໄດ້ສູງ ແຕ່ວ່າມັນຍັງບໍ່ທັນສຸກຫຼາຍເທື່ອເທົ່າກັບໂຊນທາງພຸ້ນນະທຸກຄົນ. ນີ້ຍັງຂຽວໆຢູ່ທາງນີ້. ໂອ້ ທາງພຸ້ນສຸກກ່ອນນະ ທາງໃດສຸກກ່ອນກໍກິນທາງຫັ້ນກ່ອນ. ເຂົາເຈົ້າກໍມີມານັ່ງກັນເປັນຈຸດເປັນຈຸດ ທາງພຸ້ນກໍມີ ເຫັນບໍ່? ຜູ້ສາວມານັ່ງຢູ່ໃນຫັ້ນ ຜູ້ສາວ ນີ້ ນີ້ກຳລັງກິນໝາກເງາະ. ໂອ້ ທາງນີ້ຕົ້ນໃຫຍ່ແລ້ວນີ້ ຕົ້ນໃຫຍ່ແບບນີ້ ແຕ່ເພິ່ນບໍ່ໃຫ້ປີນຂຶ້ນໄປໃດ໋ທຸກຄົນ ເພິ່ນບໍ່ໃຫ້ປີນຂຶ້ນໄປ. ໂຊນທາງນີ້ຫັ້ນມັນສູງແບບນີ້ ແຕ່ກໍມີຈຸດທີ່ເຮົາຢືດເຖິງຢູ່ໄດ໋ເນາະ ຢືດເຖິງຢູ່. ໂອ້ ສວນໃຫຍ່ເລີຍ ເພິ່ນກໍຈະເປີດໄປເລື້ອຍຈົນກວ່າໝາກໄມ້ຈະໝົດ ກໍຄືໂຊນນີ້ຫັ້ນ ໃນຍັງອ່ອນຢູ່ກໍມີ ນັ້ນສະແດງວ່າອີກດົນແຫຼະເພິ່ນຈະປິດນີ້ນະ. ດຽວຈະເປີດສະເພາະເສົາອາທິດເດີເນາະ ຢ້ຳວ່າສະເພາະເສົາອາທິດເພິ່ນຈະເປີດຫັ້ນນະ. ຫຼັງຈາກຜ່ານຈຸດເຂົາເຈົ້າຕຳສົ້ມ ຂາຍອາຫອກອາຫານມານະທຸກຄົນ ມາຈຸດນີ້ກໍ ເຮົາຈະຜ່ານສວນ ສວນໃຫຍ່ ຕົ້ນໃຫຍ່ໆ ມາຈຸດນີ້ຍັງບໍ່ທັນສຸກເທື່ອ ຍັງຂຽວໆຢູ່ ເບິ່ງບໍ່ຄ່ອຍເຫັນໝາກ ແຕ່ຄວາມຈິງມັນຫຼາຍເດ້. ເບິ່ງແມ ຈະຊູມໃຫ້ເບິ່ງ ຂຽວໆນີ້ກໍຄືໝາກມັນໝົດເດ້ ນີ້ ເຫັນບໍ່? ຫຼາຍເດ້ເນາະ. ໂຊນນີ້ຍັງບໍ່ທັນສຸກເທື່ອເນາະ ແຕ່ຍັງມີໄປອີກເນາະ ຈະເປັນໂຊນທີສາມ ເປັນໂຊນທີສາມ ຄືໜ້າຈະແຖວນັ້ນເນາະ ແຖວນັ້ນຮູ້ສຶກວ່າຈະສຸກເດ້ ເທົ່າທີ່ເຫັນໄປນະ ແດງໆເລີຍ ບັກຫຼາຍໆເນາະ. ດຽວເຮົາຈະຍ່າງເລາະໄປເບິ່ງ ນີ້ ຄົນກໍຈະຍ່າງເລາະໄປກັນແບບນີ້. ໂອ້ ເປັນຫຼາຍເດ້ນີ້ ຄວາມຈິງເປັນຫຼາຍເດ້ ບໍ່ແມ່ນບໍ່ຫຼາຍເດ້ປີນີ້ນະ ແຕ່ວ່າບາງຕົ້ນກໍບໍ່ເຫັນເປັນນະ ຄືຕົ້ນນີ້ບໍ່ເປັນ ແຕ່ວ່າຕົ້ນນີ້ພັດວ່າເປັນຫຼາຍນີ້. ໂອ້ ທາງໜ້ານີ້ກໍບັກຫຼາຍນີ້ ນີ້ ໂອ້ ເຂົາເຈົ້າມີຂັ້ນໄດໃຫ້ປີນຂຶ້ນເດ້. ໂອ້ ຫຼາຍໆໆນີ້ ເຕັມເລີຍ ເຕັມເລີຍ ເຕັມເລີຍ. ນີ້ ຍັງຂຽວຢູ່ເນາະ. ນີ້ກໍມີບາງໜ່ວຍທີ່ສຸກກິນໄດ້ຢູ່ນີ້ ນີ້ ແບບນີ້ ນີ້ ກິນໄດ້ເຕັມໃຈ. ນີ້ ກຳລັງສຸກນີ້ເລືອກກິນໄດ້ຢູ່ນີ້ ແຕ່ອາດຈະເດັດເປັນພວງບໍ່ໄດ້ເທື່ອເນາະ ເພາະວ່າມັນຈະສຸກບາງໜ່ວຍເທົ່ານັ້ນຫັ້ນນະ. ໂອ້ ໂຊນນັ້ນ ໂຊນພຸ້ນກໍມີເນາະ ທາງພຸ້ນກໍມີ ແລະທາງນີ້ກໍມີ. ໂອ້ ດຽວເຮົາຍ່າງໄປທາງນີ້ກ່ອນເດີ. ໂອ້ ຫຼາຍໆ ໂຊນທາງນີ້ຄົນບໍ່ຄ່ອຍມານະ ຄົນຈະຢູ່ໃນໂຊນທາງໜ້າພຸ້ນ. ຫຼາຍອີ່ຫຼີ ຫຼາຍອີ່ຫຼີ. ໂອ້ ພຸ້ນ ເລີ່ມສຸກແລ້ວ ເລີ່ມສຸກແລ້ວ. ນີ້ຄືໝາກຫຸ່ງທີ່ເພິ່ນເອົາໄປຂາຍຢູ່ຕະຫຼາດປອດສານພິດຢູ່ທີ່ໄອເຕັກເນາະ ທີ່ເຮົາມັກຊື້ນຳເພິ່ນນະ. ໂອ້ ສວນຂອງເພິ່ນນີ້ກວ້າງໃຫຍ່ ແລ້ວກໍມີໝາກໄມ້ນານາຊະນິດເນາະ. ກໍໄປໄດ້ຍິນເຊື່ອແລ້ວວ່າໝາກໄມ້ທຸກຢ່າງທີ່ເອື້ອຍລາວເອົາໄປຂາຍຢູ່ອັນຕະຫຼາດປອດສານພິດໄອເຕັກວັນເສົາຫັ້ນນະ ແມ່ນໝາກໄມ້ຈາກສວນຂອງເພິ່ນອີ່ຫຼີເນາະທຸກຄົນ. ເພາະວ່ານີ້ ເຮົາຈະເຫັນວ່າມີໝາກຫຸ່ງ ມີໝາກມັງກອນ ມີໝາກກ້ວຍ ໝາກອີ່ຫຍັງອີ່ຫຍັງກໍມີເນາະທຸກຄົນ. ນີ້ເຮົາມາອີກໂຊນໜຶ່ງຂອງໝາກເງາະນະ. ໝາກເງາະນີ້ຫຼາຍແຮງ ໝາກຫຸ່ງກໍຍາວເຕັມໄປໝົດເລີຍ. ນີ້ ນີ້ ໂອ້ ສວນນີ້ກໍສຸກຢູ່ໄດ໋. ດຽວຕາມມາເບິ່ງສວນນີ້. ໂອ້ ສຸກອີ່ຫຼີ ແຖວນີ້ ງາມໆເລີຍນີ້. ໂອ້ ສຸດຍອດ ສຸດຍອດ ສຸດຍອດຫວາ? ໜ່ວຍໃດໃຫຍ່? ເອີຍ ໜ່ວຍໃດກໍໜ່ວຍໃຫຍ່. ມາຈາກທາງໃດເນາະນີ້ເຮົານີ້? ມາແຕ່ຫຼັກ 52. ປະໂທ ຫຼັກ 52 ກໍມາເດ້ທຸກຄົນ. ແມ່ນໆໆ ໂອ້ ບໍ່ທຳມະດາ. ເຄີຍມາ ປີກາຍກໍມາຫວາ? ແມ່ນ. ໂອ້ ຂ້ອຍເຄີຍເປັນ FC ເຈົ້າເດີ. ໂອ້ ແມ່ນຫວາ? ຂອບໃຈຫຼາຍໆເດີນີ້. ນີ້ເຫັນບໍ່ນີ້ ນີ້ ໝາກເງາະນີ້ງາມແທ້ ງາມ ຄົນກໍງາມຄືກັນນີ້. ໂອ້ ຕິດຕາມຕະຫຼອດເດີເຈົ້າ. ໂດຍ ຂອບໃຈ ຂອບໃຈເດີ ໂດຍ ຂອບໃຈທີ່ຕິດຕາມນີ້ ຕິດຕາມໃຈໂລດເດີເນາະ. ອັນເພິ່ນປິດແລ້ວ ຄັນເຮົາຊິເອົາກັບບ້ານ ເພິ່ນໄລ່ໂລເທົ່າໃດກໍບໍ່ໄດ້ຖາມ. 50 ຫວາ? ໂອ້ ໂລລະ 50 ພັນ ເທົ່າກັບເພິ່ນຂາຍໄວ້ຕາມທາງເນາະ. ເຂົາເຈົ້າຂາຍໄວ້ຕາມທາງກໍໂລລະ 50. ຢູ່ຕະຫຼາດບ້ານເຮົາໂລ 80. ໂອ້ ແມ່ນຫວາ? ໂອ້ ເພິ່ນວ່າຢູ່ຕາມ ໂອ້ ຢູ່ຕາມຫຼັກ 52 ຫັ້ນວ່າໂລ 80 ນະ. ໂອ້ ແພງແທ້. ໂອ້ ສະນັ້ນຊື້ໄປຫຼາຍໆເດີ ເອົາໄປຂາຍຕໍ່ກໍຍັງໄດ້. ໂດຍ ໂອ້ ທຸກຄົນນີ້ ແນ່ນອນວ່າທຸກຄົນທີ່ມານີ້ຈະຕ້ອງເອົາກັບບ້ານແນ່ນອນເນາະທຸກຄົນ ເພາະວ່າເຮົາຊື້ຕາມທາງມັນກໍອາດຈະ ບາງຄົນອາດຈະຢາກໄດ້ຕົວສົດຊີ້ນະ ຄັນຢາກໄດ້ຕົວສົດກໍຄືປິດສົດໆເລີຍນີ້ ເບິ່ງ ຫຼາຍອີ່ຫຼີ ຫຼາຍອີ່ຫຼີ ພີ່ນ້ອງມາກັນຫຼາຍອີ່ຫຼີເດີນີ້. ໂດຍສະເພາະມື້ວັນເດັກເນາະ ມື້ປ້າດາວິນລົງວິດີໂອນີ້ຈະເປັນມື້ວັນເດັກເນາະ ຄົນໜ້າຈະແຮງຈະມາຫຼາຍເນາະ. ປະໂທ ອັນນີ້ກໍ ບູ ແບບນີ້ເລີຍນີ້ ປາດ ໝາກໄມ້ບ້ານເຮົາ ເປັນແທ້ເປັນວ່າ. ເບິ່ງນີ້ ນີ້ໆໆ ໂອ້ ໂອ້ ຫຼາຍອີ່ຫຼີ ຫຼາຍອີ່ຫຼີ ນີ້ ປາດ ໂທ້ໆໆໆ ຫຼາຍໆ ໝາກຫຸ່ງ ໝາກຫຸ່ງກໍສຸກ. ໂອ້ ໝາກຫຸ່ງທີ່ເພິ່ນເອົາໄປຂາຍ ແມ່ນໝາກຫຸ່ງຂອງເພິ່ນນີ້ເອງ. ຫຼາຍແຮງ ຫຼາຍແຮງ. ໂອ້ ພຸ້ນ ຫຼົ່ນນຳກໍມີ. ໂອ້ ອັນນີ້ສຸກໆ ປາດ ຊ່ຳໆ ແບບນີ້ເລີຍ. ແຕ່ທາງໜ້າຄືຊິໜ່ວຍໃຫຍ່ກວ່າເນາະ ທາງໜ້າເຂົາເຈົ້າປູກໃໝ່ຫັ້ນນະ. ຕົວນີ້ມັນຕົ້ນມັນຢາກແກ່ແລ້ວ. ທາງໜ້າຈະເປັນຕົ້ນເດັກ ຕົ້ນນ້ອຍຢູ່ຫັ້ນນະ ຕົ້ນອ່ອນຢູ່ ໜ່ວຍຈະໃຫຍ່ກວ່ານີ້. ປະໂທ ເບິ່ງ ອູ້ ຫຼາຍແບບນີ້ເລີຍ. ໂອ້ ຫຼາຍໆໆ. ຕອນນີ້ເຮົາກໍຈະກິນເຂົ້າເນາະທຸກຄົນ ເຮົາກໍຊື້ອາຫານມາ. ອັນນີ້ເຮົາຕ້ອງໄດ້ຊື້ເນາະ ອັນນີ້ຟຣີເນາະ ແຕ່ຕ້ອງໄປຕຳເອງເນາະ ຟຣີ ໝາກສີດາຟຣີເດີທຸກຄົນ ຈົນຮອດ 5 ໂມງແລງ ດັ່ງທີ່ໄດ້ເວົ້າມາ. ຫຼັງຈາກທີ່ພວກເຮົາເລາະຢູ່ສວນນີ້ຕັ້ງແຕ່ເຊົ້າເນາະ ຈົນຮອດແລງ ຕອນນີ້ກໍຈົນວ່າແລງ ໃກ້ເພິ່ນຈະປິດສວນແລ້ວເນາະ. ພວກເຮົາກໍມາເອົາຕົວນີ້ ຈະເອົາກັບບ້ານກັບເຮືອນໄປຝາກພີ່ຝາກນ້ອງເນາະ. ນີ້ ຫຼາຍຖົງເລີຍນີ້ ຕອນນີ້ກໍກຳລັງເອົາຢູ່ເນາະ ຫຼາຍແຮງພີ່ນ້ອງ ທາງຫຼັງພີ້ນະ. ບໍ່ຕ້ອງຢ້ານເດີວ່າບໍ່ໄດ້ກິນຫັ້ນນະ ມາຫັ້ນນະ ບໍ່ຕ້ອງຢ້ານວ່າບໍ່ໄດ້ກິນ ແຖວທາງໜ້າອາດຈະໝົດແລ້ວເນາະ ແຕ່ວ່າທາງຫຼັງພີ້ຍັງຫຼາຍແຮງ. ອັນທີ່ໝົດທາງໜ້າຫັ້ນນະ ໜ້າຈະປະມານ 5% ຂອງສວນຂອງເພິ່ນຊື່ໆເນາະ. ແຕ່ວ່າຄວາມຈິງແລ້ວ ຢູ່ສວນຂອງເພິ່ນນີ້ມີກວ້າງໃຫຍ່ ແລ້ວກໍມີມາທາງຫຼັງພີ້ເນາະ. ຕອນນີ້ກໍຫຼາຍແຮງແຖວນີ້ນະ ເຫັນໄໝ ທາງສູງພຸ້ນແບບຫຼາຍ. ນີ້ ເຈົ້າຂອງສວນເພິ່ນກໍກາຣັນຕີເນາະ ວ່າບໍ່ຕ້ອງຢ້ານວ່າມາແລ້ວບໍ່ໄດ້ກິນຫັ້ນນະ. ກໍສວນແຫ່ງນີ້ຢ່າງທີ່ໄດ້ເວົ້າມາເນາະ ຈະເປີດຕັ້ງແຕ່ 9 ໂມງໄປຫາ 5 ໂມງແລງ ສະເພາະເສົາອາທິດເທົ່ານັ້ນເດີເນາະ. ກໍມາກັນໄດ້ ຜູ້ໃຫຍ່ 110,000 ກີບ ເດັກນ້ອຍ 80,000 ກີບ. ເດັກນ້ອຍທີ່ມີຄວາມສູງບໍ່ເກີນ 1 ແມັດ 10 ຊັງຕີແມັດ 10 ເຊັນຫັ້ນນະ ກໍຄືເຂົ້າມາຟຣີກິນຟຣີເນາະທຸກຄົນ. ໃນສວນນີ້ກໍຈະມີໝາກສີດາໃຫ້ກິນຟຣີນຳ ມີຕຳສົ້ມໃຫ້ກິນຟຣີນຳ ຈັ່ງຊີ້ນະ. ຫຼາຍແຮງ ຫຼາຍແຮງເນາະ. ກໍແບບນີ້ເລີຍນະ ມາກິນກັນຊ່ຳໆ ໝົດມື້ເລີຍກໍໄດ້ເນາະ ຖ້າບໍ່ມີວຽກ ບໍ່ມີການໄປທາງໃດຫັ້ນນະ. ນີ້ສຸກແດງເຕັມໄປໝົດເລີຍນະ. ສຳລັບເສັ້ນທາງທີ່ສາມາດມາຫາສວນຟາມແຫ່ງນີ້ໄດ້ ກໍຈະມີຢູ່ສອງເສັ້ນທາງ. ເສັ້ນທາງທີໜຶ່ງທີ່ຄົນນິຍົມມາກັນຫຼາຍທີ່ສຸດເນາະ ຈາກນະຄອນຫຼວງວຽງຈັນ ກໍຈະເດີນທາງມາຕາມເສັ້ນທາງເລກທີ 13 ໃຕ້ ເລີຍສະໜາມກິລາແຫ່ງຊາດຫຼັກ 16 ມາ. ພໍມາຮອດກິໂລແມັດທີ 19 ປະມານຫັ້ນເນາະ ຈະມີເສັ້ນທາງລ້ຽວຊ້າຍເຂົ້າມາຢູ່ແຖວໆບ້ານນາລ້ອມ. ຂີ່ຊື່ໆມາເລື້ອຍໆ ຜ່ານບ້ານໜອງບົວ ຈົນມາຮອດທີ່ບ້ານນາສາລາ ແລ້ວຈະມີເຮືອບັກຂ້າມນ້ຳງື່ມຈາກບ້ານສາລາມາທີ່ບ້ານດວງບຸດດີແຫ່ງນີ້. ແລະ ອີກເສັ້ນທາງໜຶ່ງຄືເສັ້ນທາງທີສອງ ທີ່ຄົນບໍ່ຄ່ອຍນິຍົມກັນມາພໍປານໃດ ແຕ່ກໍສາມາດເດີນທາງມາໄດ້ ນັ້ນກໍຄືເສັ້ນທາງທີ່ເຮົາເດີນທາງຈາກນະຄອນຫຼວງວຽງຈັນມາຕາມເສັ້ນທາງໝາຍເລກ 10 ຂ້າມຂົວທ່າງ່ອນມາ ຜ່ານນາໄຮມາ ເລີຍຫາດກ້ຽງມາ ຈົນມາຮອດບ້ານໂພນຄໍ້ ແລ້ວຈະມີທາງແຍກເຂົ້າມາຕາມເສັ້ນທາງທີ່ຈະມາຫາບ້ານຫາດພະອິນ ຜ່ານບ້ານຫາດພະອິນມາກໍຈະມາຮອດຈຸດນີ້ນັ້ນເອງ. ດວງບຸດດີ ນະ ເມືອງໄຊທານີ ແລ້ວກໍໄປຫຼາຍ ນະຄອນຫຼວງວຽງຈັນນີ້ ແລ້ວກໍໄປກັນນີ້ໝົດນັ້ນແຫຼະ. ນີ້ ທີ່ເຂົາເຈົ້າ ອັນນີ້ເຂົາເຈົ້າຂ້າມບັກມານີ້ ແມ່ນ ນີ້ເນາະ. ອໍ ຫຼືວ່າເປັນໂຮງຮຽນວ່າຢູ່ໃນນີ້.